ສະບາຍດີທ່ານຜູ້ຊົມ ຂໍຕ້ອນຮັບເຂົ້າສູ່ລາຍການຂ່າວທີ່ບໍ່ຄືຂ່າວເນາະ ກັບຂ້າພະເຈົ້າ ອັກຄະນີ ສີຄຳສຸກ ຫຼືວ່າໜຸ່ມເຈມເນາະ. ສຳລັບເຊົ້າມື້ນີ້ເນາະ ເຈມກໍມີເລື່ອງດີໆທຸກຄົນເນາະ ຖືວ່າເປີດເຟສບຸກຂຶ້ນມາ ບໍ່ມີໃຜບໍ່ຮູ້ວ່າ ຕອນນີ້ເປັນທີ່ວ່າກະແສຮືຮາໃນການທີ່ວ່າໂລກໂຊຊຽວໃນການແຊ ທີ່ວ່າມີເດັກສາວຜູ້ໜຶ່ງທີ່ວ່າໄດ້ໄປເຕັ້ນໂຄເວີຊະນະອັນດັບໂລກມາ ນັ້ນກໍຄືເນາະ ເຊິ່ງວ່າໄວໜຸ່ມຕ່າງໆເນາະ ອາດຈະເປັນຂ່າວດີທຸກຄົນເນາະ ທີ່ວ່າໃຊ້ເວລາວ່າງໃຫ້ເປັນປະໂຫຍດນັ້ນເອງເນາະ. ຕອນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ ຢູ່ໃນລາຍການເນາະ ນັ້ນກໍຄືນ້ອງຜິງ ເຊີຕະເມີຍເດີ. ມາແລ້ວເນາະ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ກ່ອນອື່ນແນະນຳຊື່ກ່ອນເລີຍເຈົ້າ. ນ້ອງເອງເນາະ ກໍມີຊື່ວ່ານ້ອງຜິງ ແພນເຕີເນາະ. ອໍ ອາຍຸຈັກປີຕອນນີ້ເຈົ້າ? ຕອນນີ້ອາຍຸ 23 ປີແລ້ວ. ອໍ ເປັນຈັ່ງໃດກະແສທີ່ວ່າຫຼາຍໆຄົນແຊ ມີຄົນຕິດຕາມແບບວ່າ ແບບປ່ຽງໜຶ່ງແບບວ່າຄົນຕິດຕາມມື້ລະລ້ານສອງລ້ານຈັ່ງຊີ້ນະ? ກໍຮູ້ສຶກແບບດີໃຈເນາະ ຈາກແຕ່ກ່ອນເປັນຄົນທຳມະດາ ທຳມະດາ ທີ່ວ່າບໍ່ໄດ້ໄປສ້າງຊື່ສຽງອີ່ຫຍັງໃຫ້ມັນໂດ່ງດັງ ທີນີ້ໄດ້ໄປສ້າງຊື່ສຽງໃຫ້ມັນໂດ່ງດັງຂຶ້ນມາ ແລ້ວທີນີ້ກໍມີຄົນຕິດຕາມຫຼາຍຂຶ້ນຈັ່ງຊີ້ນະ. ອໍ ຄິດບໍ່ວ່າຕົວເອງຊິໄດ້? ກໍບໍ່ເຄີຍຄິດ. ໄດ້ຖາມອີກເທື່ອວ່າ ແບບພອນສະຫວັນໃນການເຕັ້ນນີ້ ຖືວ່າແບບວ່າເຕັ້ນມາແຕ່ນ້ອຍບໍ່ ຫຼືວ່າກຳລັງມາແຕ່ຕອນໄວທີນຈັ່ງຊີ້? ມາເຕັ້ນໃນຊ່ວງປະມານອາຍຸປະມານ 10 ປີ ເຕັ້ນມາແຕ່ນັ້ນ. ອໍ ສະແດງວ່າເລີ່ມທີ່ວ່າເລີ່ມຮູ້ໃນການແບບວ່າປະມານຮຽນປະຖົມເລີ່ມເຕັ້ນແລ້ວແມ່ນບໍ່? ແມ່ນໆ. ຕອນນັ້ນເຕັ້ນເປັນກຸ່ມບໍ່ ຫຼືວ່າເປັນເຕັ້ນດ່ຽວ? ເຕັ້ນເປັນກຸ່ມ. ແຕ່ກ່ອນກຸ່ມນ້ອງຈະມີຈັກຄົນເຈົ້າ? ກຸ່ມນ້ອງຈະມີສີ່ຄົນ. ອໍ ສີ່ຄົນ. ໂດຍ ຄືຕອນໄປແຂ່ງ ຄືວ່າໄປແຂ່ງຄົນດຽວຈັ່ງຊີ້? ເຮົາເຮັດແບບເປັນຄົນດຽວເນາະ ເຮົາເອົາແບບສາຍດ່ຽວໄປເລີຍ ເຮົາບໍ່ຕ້ອງແບບເອົາຄົນອື່ນເຂົ້າມາເຕັ້ນຈັ່ງຊີ້ນະ. ເອົາ ບັດໝູ່ທີ່ວ່າທີມເກົ່າໄປໃສເບິດ? ແຍກຍ້າຍກັນໄປຮຽນບໍ່ ຈັ່ງໃດ? ແມ່ນ ແຍກຍ້າຍກັນໄປຮຽນຕ່າງປະເທດໝົດແລ້ວ. ແຕ່ວ່າຢາກຖາມຄົນໜຶ່ງວ່າ ຕອນເວລາເຕັ້ນເນາະ ຢາກຖາມເຄັດລັບຄົນໜຶ່ງວ່າ ເຮັດຈັ່ງໃດນ້ອງຈະຄຸມເວທີຄົນດຽວ ສະກົດຄົນແບບຄົນດູ ຄົນເບິ່ງຄົນດຽວໄດ້? ເຮົາແບບຕ້ອງຍົວໃຈ ແບບຍົວໃຈທຸກຄົນໃຫ້ມາເບິ່ງເຮົາເນາະ. ເຮົາມີທ່າໄມ້ຕາຍຫຍັງ ເຮົາກໍງັດອອກມາໃຫ້ມັນເບິດເລີຍອະ. ອໍ ຫຼາຍໆຄົນຖາມວ່າເນາະ ຊ່ວງນີ້ ນີ້ກໍຄືເປັນເຄັດລັບໃນການທີ່ວ່າເນາະ ເວລາວ່າງເນາະ ສຳລັບໄວລຸ້ນເນາະ ນີ້ກໍຄືເປັນການເຕັ້ນເນຍ ເພື່ອຫ່າງໄກຢາເສບຕິດນັ້ນເອງ. ນີ້ກໍເປັນຄົນໜຶ່ງທີ່ເປັນແບບຢ່າງໃນສັງຄົມຂອງພວກເຮົານັ້ນເອງເນາະ. ແລະຕອນນີ້ໃນຍານາເນາະ ໃຊ່ປະ? ເວົ້າແລ້ວ ເອົາອັນນີ້ມອບໃຫ້ ນີ້ ສະໜັບສະໜູນ. ເຊິ່ງວ່າເນາະ ດຽວໃນຍານາເຮົາຈະມາພົບກັບເພິ່ນອີກເນາະ ກັບແມ່ນຍານີເນາະ. ເຮົາກໍຍັງຢູ່ກັບເນັດໄອດອລສາວທີ່ວ່າເຕັ້ນໂຄເວີໄດ້ອັນດັບທີໜຶ່ງນັ້ນເອງເນາະ. ຢາກຖາມວ່າຕອນນີ້ ອາຍຸຕອນນີ້ກໍເຂົ້າປະມານ 18 ເຂົ້າ 20 ປີເນາະ. ແມ່ນແລ້ວ. ຕອນນີ້ຖາມວ່າມີຄົນມາຈີບຫຼາຍບໍ່? ມີແຟນແລ້ວບໍ່? ຫຼາຍຄົນກໍຢາກຮູ້ແມ່ນບໍ່? ຄົນຖາມແບບນີ້. ໂຕນີ້ນ້ອງຜິງຈະບໍ່ຂໍຕອບເນາະ ເພາະວ່າມັນກະຈະມີມາຢູ່ ແຕ່ວ່າເຮົາກໍບໍ່ໄດ້ຄ່ອຍສົນໃຈ ບໍ່ໄດ້ໄປໂຟກັສເລື່ອງແຟນ ຫຼືວ່າເລື່ອງອັນໃດຕ່າງໆ ຄືມີແຕ່ທຸກມື້ນີ້ຄິດແຕ່ເລື່ອງງານເນາະ ເລື່ອງອື່ນບໍ່ຄ່ອຍມີ. ຕອນນີ້ໄດ້ຂ່າວວ່າຊິເປີດເປັນໂຮງຮຽນສອນເຕັ້ນບໍ່ ຈັ່ງໃດ? ແມ່ນແລ້ວ ເຮົາຈະເປີດເປັນຄອร์ສສອນເຕັ້ນເນາະ. ຄອร์ສໜຶ່ງກະ ໂຕນີ້ເຮົາບໍ່ທັນໄລ່ລາຄາໃຫ້ວ່າມັນຈະຕົກຖືກເທົ່າໃດ ຖ້ານ້ອງໆຄົນໃດສົນໃຈກໍມາເຕັ້ນນຳເຮົາໄດ້ເນາະ. ໂຕນີ້ຈະເປີດຕັ້ງແຕ່ໄວຍັງນ້ອຍຈົນຮອດໄວໃຫຍ່ ຫຼືວ່າຮັບແຕ່ໄວທີນ? ຮັບແຕ່ໄວຍັງນ້ອຍຈົນຮອດໄວໃຫຍ່ເລີຍ. ອໍ ຊ້ອມ ແລ້ວຈະສອນຄົນດຽວ ວ່າຈະມີຄູພິເສດມາສອນເພີ່ມບໍ່? ຄືຈະເປັນ ໂຕນີ້ຈະເປັນຜິງສອນຄົນດຽວເນາະ ຈະບໍ່ມີຄົນອື່ນສອນ. ອໍ ແມ່ນ. ແລະຢາກຮູ້ອີກເທື່ອໜຶ່ງເນາະ ແບບວ່າໃນການເຕັ້ນແລ້ວ ເຫັນວ່າຜິວເນາະ ແບບຜິວຂາວ ສຸຂະພາບດີ ມີອອຮ່າແບບນີ້ ແບບວ່າຫຼາຍຄົນຄິດວ່າເຄັດລັບຄືຫຍັງ ໄປເຮັດຫຍັງ ຈັ່ງຊັ້ນຈັ່ງຊີ້ຫັ້ນນະ. ເຄັດລັບຂອງຜິງກໍຄືແມ່ນໂຕນີ້ເນາະ. ອໍ ນີ້ ເປັນກູຕາແຟນເຊຍເນາະ ເພິ່ນກິນເນາະ. ແມ່ນແລ້ວ ອໍ ເປັນອາຫານເສີມຕົວນີ້ເດີ. ແມ່ນ. ແລະຢາກຮູ້ອີກເທື່ອໜຶ່ງ ແລ້ວຈະມາຖາມວ່າ ແຕ່ຜິງເກີດມານີ້ ຄືວ່າແບບໃຫຍ່ກັບພໍ່ກັບແມ່ ຫຼືວ່າແບບວ່າໄປໃຫຍ່ຢູ່ເມືອງນອກຈັ່ງຊີ້? ໃຫຍ່